ນີ້ຂ້າພະເຈົ້າກໍມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບກຽດຂຶ້ນປະກອບຄຳຄິດຄຳເຫັນ ແລະ ກ່າວເປີດກອງປະຊຸມໃນຄັ້ງນີ້ ໃນວັນກ່ຽວກັບວຽກງານຄົນພິການດັ່ງກ່າວ. ບັນດາທ່ານຮັກແພງ ຈະມີຂໍຕໍ່ເວລາກັບຜູ້ໃຫ້ສິດອອກໄປອີກໄລຍະໜຶ່ງ ເຜີຍແຜ່ກົດໝາຍ ແລະ ນະໂຍບາຍກ່ຽວກັບຄົນພິການລາວ ແລະ ສະມາຄົມຄົນພິການແຫ່ງຊາດລາວ ສະບັບວັນທີ 24 ພະຈິກ ສອບຖາມຂໍ້ມູນເນາະ ເພື່ອວ່າໝັ້ນໃຈໄດ້ວ່ານະໂຍບາຍຕ່າງໆ ທີ່ຄູບາອາຈານ ຄົນພິການປະມານນີ້ເນາະ ແຕ່ວ່າໜ້ອຍ ຄົນພິການບໍ່ສາມາດສະໝັກເຂົ້າເຮັດວຽກນຳໜ່ວຍງານທຸລະກິດຕ່າງໆຂອງລັດ ແລະ ເອກະຊົນນັ້ນ. ອັນຄວາມຮູ້ສຶກຂອງຂ້າພະເຈົ້ານີ້ ກະວ່າເປັນຄົນພິການນີ້ ຖ້າວ່າໄດ້ຮຽນຈົບລະດັບໃດໜຶ່ງເນາະ ຫຼືວ່າວິຊາຊີບໃດໜຶ່ງ ສາມາດເຮັດວຽກຢູ່ໃນອົງກອນໃດໜຶ່ງ ສາມາດໄດ້. ຢູ່ໃນບໍລິສັດຂ້າພະເຈົ້າກໍມີຄົນພິການ ທ່ານຜູ້ໜຶ່ງ ແຕ່ບໍ່ເປັນໃຜ. ປີທີ່ແລ້ວເຮົາຫັ້ນ ດຽວນີ້ປັບປຸງການກໍ່ສ້າງໃໝ່ນີ້ ເຮົາເນັ້ນໃຫ້ມີສ່ວນຮ່ວມ ຄົນພິການມີສ່ວນຮ່ວມເນາະ ຄືຕົວຢ່າງຫ້ອງນ້ຳເນາະ ປະເພດຫ້ອງນ້ຳຂອງຄົນພິການເນາະ ຄືຫ້ອງນ້ຳຄົນພິການຕິດຕາມມາດຕະຖານເນາະ ທຸກຄົນຮູ້ຈັກແຫຼະ ຫ້ອງນ້ຳເປັນແບບໃດ ໃຊ້ແບບໃດ ເຮັດຄືໃນຄຳ ອັນນີ້ຫ້ອງນ້ຳຂອງຄົນພິການມີ 76 ແລະ ໃນທາງຂຶ້ນ ບ່ອນເຂົາ ບ່ອນຮຽນໜັງສືນະເນາະ ຕຶກອາຄານທີ່ຮຽນນະ ນີ້ເຮົາປັບປຸງກໍ່ສ້າງໃໝ່ ເຮົາກໍ່ສ້າງໃໝ່ ມີການເນາະ ໄດ້ເຮັດແລ້ວ ເປັນເມືອງແລ້ວ ເອີ້ນວ່າມີຄັນໄດ ຄັນໄດອັນນັ້ນ ໃຫ້ລອກເກັບຄັນໄດ ທາງເນີນ ທາງເນີນ. ຕົວນີ້ກໍຄືຕາມທີ່ຂ້າພະເຈົ້າເຂົ້າໃຈ ສຳລັບທ່ານໃດ ຈະມີເທົ່ານີ້ແຫຼະ ຖ້າໃຜມີຄຳຖາມເພີ່ມກໍສາມາດຖາມ ໄດ້. ພິການເນາະ ເອີ້ນວ່າແມ່ນຄົນທີ່ບໍ່ສົມບູນທາງດ້ານຮ່າງກາຍ. ຄຳຖາມຄວາມເຂົ້າໃຈຂອງເຮົາກໍຄືວ່າ ເພາະວ່າຄົນທີ່ວ່າຄົນພິການກໍເປັນຄົນຄືກັນເນາະ ຢູ່ໃນສັງຄົມນີ້ມັນບໍ່ໄດ້ແບ່ງວ່າເຈົ້າເປັນຄົນດີ ເຈົ້າເປັນຄົນພິການ ແຍກອອກ ບໍ່ແມ່ນເນາະ ຕ້ອງຢູ່ຮ່ວມກັນ. ຄົນພິການກໍດຳລົງຊີວິດແບບທົ່ວໆໄປ ບໍ່ຕ່າງກັບເຂົາ ເທົ່າກັບເຂົາເປັນຄົນຄືກັນ ດຳລົງຊີວິດໄປມາໄດ້ ໄປໃສກໍໄປໄດ້ ກິນຫຍັງກໍກິນໄດ້ເນາະ. ສະນັ້ນວ່າຄົນພິການນີ້ກໍ ທີ່ວ່າເຂົາດ້ອຍກວ່າເຮົາ ຄືວ່າການເຄື່ອນໄຫວເນາະ ຫຼືວ່າການ ອາດຈະມັນມີຫຼາຍຢ່າງເນາະ ອາດຈະວ່າແຕກຕ່າງກັນ ແຕ່ວ່າດ້ານອື່ນ ຄົນອື່ນເທົ່າທຽມກັນ. ຄືໃນຄວາມຄິດຂອງຂ້າພະເຈົ້າຄິດວ່າ ເດັກທີ່ເປັນພິການຄວນໄດ້ຮັບ ຄວນໄດ້ເຂົ້າ ຄວນໄດ້ເຂົ້າ ໃນຄວາມຄິດຂອງຂ້າພະເຈົ້ານະ ຄິດວ່າຄວນ ເພາະວ່າເດັກກໍຄື ຈະບໍ່ວ່າຊິເປັນເດັກພິການ ຫຼື ເດັກບໍ່ພິການຊີ້ນະ. ໄດ້ຢູ່ທີ່ກົດໝາຍທີ່ເຮົາໄດ້ສຶກສາ ໃນຄືວ່າການເບິ່ງແຍງຊີວິດ ໄດ້ຄືມີຄວາມສຳຄັນກັບຄົນອື່ນເນາະ ເພາະວ່າການປົກປ້ອງອື່ນບໍ່ ການຊ່ວຍເຫຼືອນີ້ກໍຄວາມສຳຄັນ ເພາະວ່າຊຸກຍູ້ປະກອບສ່ວນໃຫ້ເຂົາເຈົ້າໄດ້ມີແຮງ ຫຼືວ່າໄດ້ຂຶ້ນໄປໃນປະກອບສ່ວນໃນອົງກອນໃນຂະໜາດ ເຊິ່ງວ່າເຮົາຊິມີເປົ້າໝາຍວ່າເຮົາຈະເອົາ 1 ເປີເຊັນຢ່າງຕ່ຳຂອງແຕ່ລະປີທີ່ວ່າເຮົາຈ້າງໃຫ້ເປັນຄົນພິການ ແຕ່ວ່າຜ່ານມານະ ມັນກໍຍັງບໍ່ສາມາດທີ່ບັນລຸເປົ້າໝາຍໄດ້ ເນື່ອງຈາກວ່າເຮົາບໍ່ມີແຄມເປນ ເຊິ່ງວ່າຜ່ານມາເຮົາຕິດຕໍ່ພົວພັນໄປຫາ DED ເນາະ ຂ້ອນຂ້າງເລື້ອຍ ແຕ່ສ່ວນຫຼາຍເຮົາກໍຈະໄດ້ເອົາພະນັກງານທີ່ວ່າ DED ເປັນຄົນເອົາໄປເທຣນ ແລ້ວສົ່ງມາເຮັດວຽກໃຫ້ພວກເຮົາເປັນໄລຍະສັ້ນ. ແຕ່ວ່າເຮົາຈະມີຜູ້ໜຶ່ງ ເຊິ່ງວ່າຂ້ອນຂ້າງເປັນຄວາມພູມໃຈຂອງເຮົາ ທີ່ວ່າພວກເຮົາສາມາດເອົາເພິ່ນເຮັດວຽກໄດ້ເນາະ ຄືເປັນນັກກິລາທີມຊາດ. ການໃຫ້ໂອກາດຄົນພິການໄດ້ເຂົ້າເຖິງກອງທຶນເງິນກູ້ ເປັນສິ່ງສົມຄວນບໍ່? ຍ້ອນຫຍັງທີ່ບໍ່ມີເນາະ ອາດຈະສາມາດເຂົ້າເຖິງການກູ້ຢືມເງິນມາປົວແປງຕົວເອງ ຫຼືວ່າຮັກສາຕົວເອງ. ແລ້ວເນາະ ຕ້ອງຖາມທະນາຄານເຂົາ ຄອບຄົວ ແລະ ສັງຄົມບໍ່? ຍ້ອນຫຍັງ? ຕົວນີ້ເກືອບຄ້າຍກັບຄຳຖາມ ຄ້າຍກັນແລ້ວ. ຄັນເອົາຄວາມເຫັນສ່ວນຕົວກ່ອນເນາະ ຄວາມເຫັນສ່ວນຕົວນີ້ ຖາມວ່າຄົນພິການແມ່ນພາລະຂອງສັງຄົມບໍ່? ກະຖ້າ ມື້ມັນຍ່າງເອງໄດ້ແລ້ວ. ເດັກນ້ອຍເຮົາ ພໍ່ແມ່ກໍຍັງຕ້ອງເບິ່ງແຍງ ຕັ້ງແຕ່ຈົນໃຫຍ່ ຈົນໃຫຍ່ ຈົນໄປໄດ້ ມັນຄວນເປັນພາລະຂອງຄອບຄົວ. ພວກເຮົາຄວນເຮັດແນວໃດໃຫ້ຄົນພິການໄດ້ເຂົ້າເຖິງສິດກັບສັງຄົມ? ອັນນີ້ກໍແນະນຳສ່ວນຕົວເນາະ ເຄີຍເຂົ້າຮ່ວມງານສະມາຄົມຕ່າງໆ ກໍທີ່ຈິງມັນກໍມີຫຼາຍ